ສະບາຍດີເດີພີ່ນ້ອງ ທັກທາຍສະບາຍດີ. ບໍ່ໄດ້ໄປທາງໃດພີ່ນ້ອງເອີຍ ຫາກໍມາແຕ່ປ່ອນບັດເລືອກຕັ້ງ ຊ້ຳວຽກອັນໜຶ່ງອີກພີ່ນ້ອງເອີຍ ບໍ່ໄດ້ໄປທາງໃດ. ບ່າວເຕ້ຍເທຄານຍັງບໍ່ແລ້ວບໍ່ນີ້ຫະ? ຮ້ອນພີ່ນ້ອງເອີຍ ມື້ນີ້ພັດຮ້ອນ. ມື້ຄືນນີ້ ໂອ້ຍ ນ້ອງພອນເປັນໄຂ້ ບໍ່ໄດ້ນອນເບິດຄືນ. ຊິພານ້ອງໄປເບິ່ງຕົ້ນກ້ວຍບ່າວເຕ້ຍພີ່ນ້ອງເອີຍ ມັນອອກໝາກ ແຕ່ວ່າບ່າວເຕ້ຍພັດໄປຕັດໃບມັນອອກ ບໍ່ຍັງເຫຼືອແຕ່ເຄືອມັນພີ່ນ້ອງເອີຍ. ມັນຊິເປັນໃຫ້ຢູ່ບໍ່? ມັນຊິຕຶກຢູ່ບໍ່? ຂ້ອຍວ່າ ດຽວຊິພາພີ່ນ້ອງໄປເບິ່ງ. ນີ້ເດ້ພີ່ນ້ອງ ບ່າວເຕ້ຍຫັ້ນນະ ນ້ອງມາຍບອກວ່າບໍ່ຟ້າວຕັດມັນ ໄວ້ກິນໝາກມັນສາກ່ອນ ນ້ອງມາຍວ່າ. ບໍ່ຕັດກໍບໍ່ຕັດ ເພິ່ນວ່າ. ແຕ່ກີ້ວ່າຊິເອົາອອກ ວ່າຊິຖົມຂີ້ດິນເບິດ ຂີ້ດິນກໍບໍ່ພໍ ຊິໄດ້ເອົາໃໝ່ພີ່ນ້ອງເອີຍ. ລົດເຂົາທະລະມາຈົກອີກ ເອົາຂີ້ດິນຖົມອີກ. ບ່າວເຕ້ຍພໍໄປຕັດອອກພີ່ນ້ອງ ມື້ນີ້ຍັງເຫຼືອແຕ່ຈົ່ງແຕ່ເຄືອມັນໄວ້ອີກ ກໍດໍແກແດ່ຢູ່ບາດນີ້ ຕາຫົວຄັກເດ້. ມັນກໍຊິຕຶງ ມັນກໍຊິສຸກໃຫ້ຢູ່ບໍ່ນີ້ພີ່ນ້ອງເອີຍ. ນີ້ເດ້ ຍັງເຫຼືອແຕ່ອັນນີ້. ຈັກມີແຕ່ອີສັງອີຫຍາ ຍັງບໍ່ໄດ້ແລ້ວພີ່ນ້ອງເອີຍ. ເບິ່ງນີ້ ເທຄານກໍຍັງບໍ່ແລ້ວບໍ່ນີ້ ຍັງຄາແຕ່ໄປໃຊ້ສິດໃຊ້ສຽງພີ່ນ້ອງເອີຍ. ຈັກສາບ ຄົວກໍຍັງບໍ່ໄດ້ສາບ ດອກໄມ້ກໍບໍ່ໄດ້ຫົດ ອັນນີ້ກໍຍັງບໍ່ໄດ້ເທພີ່ນ້ອງເອີຍ. ນ້ອງມາຍວ່າຊິເທອັນນີ້ແຫຼະ ສັ່ງຫີນສັ່ງຊາຍມາອີກ. ນີ້ດອກໄມ້ເຮົາຊິປູກໄວ້ທາງຂ້າງ ງາມເລີຍພີ່ນ້ອງເອີຍ. ນ້ອງມາຍເອົາຝຸ່ນຄອກມາໃສ່ ເອົາຝຸ່ນຄອກມາໃສ່ແລ້ວງາມແລ້ວເດ້. ກຳລັງເລີ່ມງາມພີ່ນ້ອງເອີຍ ກຳລັງຊິອອກດອກແລ້ວເດ້ ກຳລັງກະຈໍດອກ ດອກດາວເຮືອງພີ່ນ້ອງເອີຍ. ຢູ່ບ້ານນ້ອງມາຍເອີ້ນດອກດາວເຮືອງ ຢູ່ບ້ານພີ່ນ້ອງເອີ້ນດອກອີຫຍັງແດ່ ຄອມເມັນມາແດ່ເດີ. ບາງເທື່ອກໍເອີ້ນບໍ່ຄືກັນຫັ້ນນະພີ່ນ້ອງ. ສຽງໝາກອະໂລຢູ່ຫ້ອງການບ້ານ ເພິ່ນປ່ອນບັດເລືອກຕັ້ງພີ່ນ້ອງເອີຍ. ນ້ອງມາຍມາແລ້ວ ນ້ອງມາຍຫາກະມາ ຫາກະແລ້ວ. ນ້ອງມາຍໄປກ່ອນບ່າວເຕ້ຍ ໃຫ້ບ່າວເຕ້ຍຢູ່ນຳນ້ອງພອນ ເພາະວ່ານ້ອງພອນເພິ່ນບໍ່ສະບາຍ. ເຮົາກໍຊິປູກຍາວໄປແບບນີ້. ອັນນີ້ນ້ອງມາຍພາລະເທແຊ່ນ້ຳທາງຂ້າງພີ່ນ້ອງເອີຍ ແຊ່ນ້ຳໄວ້ໃຫ້ມັນແໜ້ນ. ນ້ອງມາຍຍັງບໍ່ທັນແລ້ວນັ້ນ. ໝາກບວບ ໝາກບວບນ້ອງມາຍກໍເປັນຕະຫຼອດເດ້ພີ່ນ້ອງເອີຍ. ຊິແກງໜໍ່ໄມ້ກິນບໍ່ມື້ນີ້? ຖົມກໍບໍ່ພໍ ບໍ່ເຖິງ. ນີ້ຫີນຊາຍ ສັ່ງມາອີກວານນີ້ລົດໜຶ່ງພີ່ນ້ອງເອີຍ. ສັ່ງມາເຮົາກໍເລີຍມາໄວ້ທາງໜ້າບ້ານ ອັນນັ້ນປະຕູທາງເຂົ້າ ອັນນັ້ນ ຫຼັງນັ້ນຊິເປັນຮ້ານນ້ອງມາຍ ບ່ອນແຄມ ບ່ອນຫຍິບເຄື່ອງ ບ່ອນນ້ອງມາຍຫຍິບເສື້ອຜ້າພີ່ນ້ອງເອີຍ. ອັນນີ້ຫີນຊາຍ. ໂອ້ຍ ຮ້ອນແຮງ. ເຮົາກໍມາເຮືອຫຍັງ ເຮືອຫຍັງພີ່ນ້ອງເອີຍ ໄປປ່ອນບັດ. ຮ້ອນເຫື່ອຈົນຍ້ອຍ. ໂອ້ຍ ເພື່ອຊິແລ້ວພີ່ນ້ອງເອີຍ ປ່ອນບັດເລືອກຕັ້ງນະກໍບໍ່ໄດ້ແມ່ນງ່າຍ. ມ້ຽນຂີ້ດິນຂີ້ຫຍ້ານະ ມື້ນີ້ກໍຍັງບໍ່ໄດ້ແລ້ວພີ່ນ້ອງເອີຍ. ໃນເຮືອນໃນຊານນີ້ກໍໄດ້. ໄດ້ຍິນແຕ່ສຽງໝາກອະໂລ ໝາກອະໂລ ສຽງເພິ່ນປະກາດຢູ່ຫ້ອງການບ້ານ. ມື້ຄືນນີ້ກໍຊຸມຍາມ ແລ້ວກໍມ່ວນຊື່ນອີກພີ່ນ້ອງເອີຍ. ພາກັນເສບ ຫຼິ້ນຄີບອດ ພາກັນຮ້ອງເພງອີກ ອັນຜູ້ຍາມກໍໄດ້ ຜູ້ຍາມຜູ້ແທນຫັ້ນນະ ພາກັນຮ້ອງເພງມ່ວນອີກ. ໂອ້ຍວ່າ ຄືບໍ່ມາຈ້າງໄປຮ້ອງນຳແດ່ນໍ ວ່າຄືບໍ່ມາເອີ້ນແດ່ນໍວ່າ. ຄັນມາເອີ້ນກໍຊິບໍ່ໃຫ້ຈ້າງດອກພີ່ນ້ອງເອີຍ. ຜູ້ບ່າວຕຳຫຼວດທະຫານມາຍາມຫຼາຍຫັ້ນນະ ກໍຊິໄປຮ້ອງໃຫ້ຟັງຢູ່ດອກ ຄັນມາເອີ້ນມາຮ້ອງກັນ. ອັນນີ້ເພິ່ນບໍ່ໄດ້ມາຮ້ອງວ່າຊັ້ນ ວ່າບໍ່ໄດ້ນອນຟັງສູ່ເພິ່ນຮ້ອງ ພີ່ນ້ອງເອີຍ ສູ່ເພິ່ນພາກັນຮ້ອງມ່ວນຊື່ນກັນ ກັນໃນຄະນະບ້ານສູ່ເພິ່ນນັ້ນລະ. ພາກັນຮ້ອງເພງ ຕຳຫຼວດທະຫານ ຕຳຫຼວດທະຫານກໍຮ້ອງເພງເປັນເນາະ ພີ່ນ້ອງ. ຄົນບາງ ນ້ອງມາຍຈັ່ງໄດ້ໄປ ພີ່ນ້ອງເອີຍ ແຕ່ເຊົ້ານະຄົນຫຼາຍຫຼາຍ ນ້ອງມາຍບໍ່ໄປ ປ່ອນບັດກໍໄດ້ ເພື່ອຊິແລ້ວຫັ້ນນະ ເອົາຈົນເຂົາເຈົ້າຮ້ອງຊື່ພຸ້ນເນາະ ພີ່ນ້ອງ ມາເດີ ມາເດີ ເຂົາເຈົ້າວ່າ ຄົນບາງລະໄດ້ວ່າຊັ້ນ ຈັ່ງໄດ້ພາກັນໄປ ພີ່ນ້ອງເອີຍ. ແດດ ແດດແຮງເດ້ມື້ນີ້ ໂອ້ ຝາຂ້າງນີ້ຍັງບໍ່ໄດ້ສາບ ໃສ່ເບົາເຕ້ຍສາບ ໃສ່ເບົາເຕ້ຍສາບຝານີ້ ພີ່ນ້ອງເອີຍ ຝາເຮືອນຄົວຍັງໜຶ່ງຂ້າງ ສອງຂ້າງນີ້ເດ້ ເບົາເຕ້ຍຍັງບໍ່ໄດ້ສາບ ຍັງບໍ່ໄດ້ມີເວລາໄດ້ຢູ່ ຈັກໜ້ອຍວັນທີ 25 26 ນີ້ກໍເພິ່ນຊິໄປງານ ແລ້ວກໍຢຸດອີກແລ້ວນີ້ ພີ່ນ້ອງເອີຍ. ມື້ວານນີ້ມາເທຄານ ມາມັດຄານສອງຄົນ ມັດໃຫ້ເບົາເຕ້ຍເທຄານ ພີ່ນ້ອງເອີຍ. ອີກຝາທາງນີ້ຍັງບໍ່ແລ້ວ ຍັງຂ້າງໜຶ່ງຍັງບໍ່ແລ້ວ ພີ່ນ້ອງ ເຮັດບໍ່ແລ້ວຈັກເທື່ອ ຍ້າຍໄປຍ້າຍມາ ຂີ້ດິນກໍບໍ່ພໍ ຊິໄດ້ເອົາຂີ້ດິນມາອີກ ພີ່ນ້ອງເອີຍ. ເຮືອນຊານກໍບໍ່ໃຫຍ່ດອກ ແຕ່ວ່າເຮັດບໍ່ແລ້ວຈັກເທື່ອ ເຮັດຍ້າຍໄປເລື້ອຍ. ໝ່ອງນີ້ພັດຍັງໝ່ອງນີ້ ໝ່ອງນີ້ພັດຍັງໝ່ອງນີ້ ພີ່ນ້ອງເອີຍ ສຸດບໍ່ເປັນ. ທາງນີ້ກໍຍັງບໍ່ທັນສາບ ສາບແຕ່ທາງໃນ ທາງໃນຫາກໍໄດ້ສອງ ທາງໃນຫາກໍໄດ້ສອງຝາ. ໂອ້ຍ ຜູ້ກໍ່ກະສາບແລ້ວກໍບໍ່ເປັນຕາເບິ່ງເນາະ ພີ່ນ້ອງ ໝ່ອງຢາກງາມ. ຄັນສາບກໍມືໝົນເບິດແລ້ວເດ້ນີ້ ພີ່ນ້ອງເອີຍ. ນ້ອງມາຍກໍເລີຍບໍ່ໄດ້ສາບນຳເພິ່ນ ໃຫ້ເບົາເຕ້ຍສາບຜູ້ດຽວ ມັນກໍເລີຍສາບໄປລະມື້ ມື້ລະຝາ ມື້ລະອັນນີ້ນະ ແຕ່ວ່າມັນກໍບໍ່ມີເວລານະ ພີ່ນ້ອງ. ຈົນວ່າວັນທີ 25 ນີ້ພັດຊິພາກັນເຮັດດອງຫຼານອີກ ກໍຊິໄດ້ພາກັນຢຸດອີກ ເພາະວ່າຫຼານຊາຍມາແຕ່ ກທມ ເພິ່ນຂຶ້ນມາເຮັດຮີດເຮັດຄອງ ເຮັດງານແກ້ວງານດອງປະເພນີລາວເຮົານີ້ແຫຼະ ພີ່ນ້ອງເອີຍ. ເພິ່ນທຳງານຢູ່ ກທມ ພຸ້ນແຫຼະ ພາກັນມາຮອດວານນີ້ ນ້ອງມາຍໄປຮັບເອົາຢູ່ທ່າ ເກືອບຊິບໍ່ໄດ້ມາໄປລັດກັບ ພີ່ນ້ອງເອີຍ ເພາະວ່າດ່ານເຂົາເຈົ້າປິດຫັ້ນນະ ເພາະວ່າມັນເຈາະເລືອກຕັ້ງແລ້ວ ທາງລາວເຮົານີ້ນະ ທາງລາວເຮົານີ້ເຂົາເຈົ້າປິດ. ມື້ວານນະເກືອບມາບໍ່ໄດ້ ຍັງໄຄແຕ່ໄດ້ມາ ຍັງວ່າມື້ວານນີ້ນະ. ນອນກໍບໍ່ຫຼັບ ເມື່ອຄືນນີ້ຈົນ 3 ໂມງຍັງບໍ່ໄດ້ນອນ ປະມານນີ້ຍັງບໍ່ໄດ້ນອນ ພີ່ນ້ອງ ຕາກໍເລີຍສີເບີໆຈັກໜ້ອຍ. ນ້ອງພອນເພິ່ນກັບມາໄຂ້ອີກ ນ້ອງມາຍກໍເລີຍບໍ່ໄດ້ຫຼັບບໍ່ໄດ້ນອນ ລັກໄປຊື້ກິນນ້ຳກ້ອນເຢັນໆຢູ່ຮ້ານເຂົາ ພີ່ນ້ອງເອີຍ ຂະໜົມຫວານ ຂະໜົມອີ່ຫຍັງເພິ່ນລັກແມ່ໄປຊື້ເມື່ອວານນີ້ ເມື່ອຄືນນີ້ຈັ່ງມາໄຂ້ຂຶ້ນນັ້ນ. ປົກກະຕິຫາເຊົາແລ້ວໄດ້ສອງຄືນກໍຄືບໍ່ໄດ້ໄຂ້ ເຢັນຢູ່ເບິດມື້. ເມື່ອຄືນນີ້ວ່າກັບມາໄຂ້ອີກ ແມ່ຈົນບໍ່ໄດ້ນອນເຊາະແຈ້ງ ພີ່ນ້ອງ. ດຽວນີ້ກໍນອນຍັງບໍ່ຕື່ນເລີຍນີ້ ເມື່ອຄືນນີ້ເພິ່ນບໍ່ໄດ້ນອນ ບໍ່ຈັກຕັນດັງ ບໍ່ຈັກໄອ ບໍ່ຈັກໄຂ້ ໂຕຮ້ອນ ພີ່ນ້ອງເອີຍ ແມ່ກໍເລີຍຈົນບໍ່ໄດ້ນອນ. ອ້າຍ ບໍ່ໄດ້ມີຮອດຄລິບເພງຄລິບລຳລົງ ພີ່ນ້ອງເອີຍ. ງານກໍບໍ່ໄດ້ໄປ ນ້ອງພອນເປັນໄຂ້ລັດ ແລ້ວກໍໃຫ້ຄົນອື່ນໄປແທນ ນ້ອງມາຍບໍ່ໄດ້ໄປ ບໍ່ໄດ້ໄປຈັກງານເລີຍ ໃຫ້ນ້ອງໄປແທນ. ໂອເຄເດີຈ້າພີ່ນ້ອງ ມານີ້ກໍນ້ອງມາຍຂໍຈົບຄລິບໄວ້ສາກ່ອນເດີ ຊິໄປຫາຫຍິບຜ້າສິ້ນນີ້ກ່ອນ ພີ່ນ້ອງເອີຍ ເພາະວ່າຍັງບໍ່ແລ້ວ ເພາະມັນເຈາະງານດອງມາແລ້ວນະ. ໂອເຄ.